ສະບາຍດີຕອນເຊົ້າທຸກຄົນ, ຍິນດີຕ້ອນຮັບສູ່ຊ່ອງບ່າວເກີດພາໂທ. ເຊົ້າມື້ນີ້ເຮົາຈະໄດ້ເດີນທາງໄປເນາະ ຢ້ຽມຢາມອັນອ້າຍນ້ອງພວກເຮົາ ຈົນກອງທຶນສົງເຄາະນຳ ຢູ່ບ້ານນາຖົມ. ທີມງານຢູ່ໃນກອງຮ້ອຍ 12 ເຮົາເນາະ ກະໄດ້ມີສະໜຸເຄາະຢູ່ກຳລັງ 82 ສະຫາຍ. ມື້ນີ້ສະຫາຍນັ້ນມາຕິດຂັດ ເປັນເຈັບເປັນນີ້ແຫຼະ ໄປໂຮງໝໍມາແລ້ວ ເລີຍມື້ນີ້ໄດ້ພາກັນໄປ ພາຍໃນເຈັດບ້ານມີ 82 ຄົນ ແລ້ວໄປຜູກແຂນໃຫ້ເນາະ ມາແຕ່ໂຮງໝໍ ແລ້ວກະຕາມໂດຍ ໂຮງບານກໍມີທີມງານໄປນຳຜູ້ໜຶ່ງ. ນີ້ຈະໃຫ້ລຶກ ເຕີມນ້ຳມັນຢູ່ ເຕີມນ້ຳມັນລົດຢູ່. ຕອນນີ້ກໍຕ້ອງຢູ່ໃນການເດີນທາງທຸກຄົນ ເດີນທາງໄປນາຖົມຂອງເຮົາລະ. ຮອດບ້ານສີສະຫວ່າງກັນແລ້ວທຸກຄົນ ເຂົ້າສີສະຫວ່າງແລ້ວ. ສະບາຍດີທຸກຄົນ ຕອນນີ້ກໍມາຮອດແລ້ວ ນີ້ ອ້າຍນ້ອງມາຮອດກ່ອນ. ມາດີ ມາດີ ຈອກເຫຼົ້າເດີ ຈອກເຫຼົ້າເດີ ກິນເຫຼົ້າເດີ. ຢາງລົດລະເບີດ ສູບ ມາດີ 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 ເຈົ້າ ເຈົ້າ ເອົາພວກ ເດີ ຢູ່ດີມີແຮງ ຢູ່ດີມີແຮງ ອັນຄົບກັນມາເດ້ ຂ້ອຍໄດ້ລົດລົງມາ ເຈົ້າໄດ້ລົດຜ່ານກັນນັ້ນເດ້. ເຈົ້າ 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 ຈຸບມານະ ເຈົ້າ ເຮັດລະ ເຈົ້າມັນ ເຈົ້າ ເປັນເພິ່ນລະວະ ແຮງ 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 ບໍ່ຢ້ານ ບໍ່ຢ້ານ ບໍ່ຢ້ານເນາະ ຄືນນີ້ກໍສັ່ນແຮງ ໂອ້ຍ ແມ່ນນັ້ນລະວະເອີຍ ວ່າລົດປຶ້ງປັງແລ້ວເບົາ. ແລະ ເລື່ອງການເຈັບການເປັນ ໃຜກໍບໍ່ຢາກເຈັບຢາກເປັນເນາະ ເຮັດໃດມັນນີ້ແລ້ວກໍ ເປັນ ຊ່ວຍເຫຼືອເຊິ່ງກັນແລະກັນ ຄືຜ່ານມາທີ່ເຮົາເວົ້າກັນນັ້ນແຫຼະ. ຖ້າໃຜເປັນກໍໄດ້ລົງໄປຢຽວຢາກັນນັ້ນແຫຼະ ເບິ່ງກັນ ເບິ່ງແຍງກັນ ຄືແນວມື້ນີ້ເຮົາກໍພາກພູມໃຈນຳພີ່ນ້ອງໝວດໝູ່ແຖວທັງໝົດນັ້ນແຫຼະ ທີ່ລວມໜ້າລວມຕາກັນ ເຕົ້າໂຮມຄວາມສາມັກຄີນະ ໃຫ້ມັນເກີດດອກອອກຜົນຕາມແຜນທີ່ໄດ້ຕັ້ງໄວ້. ຜ່ານມາກໍຄືເງິນກອງທຶນອີ່ຫຍັງຕ່າງໆຫັ້ນແຫຼະ ຖ້າວ່າຖືກຜູ້ໃດເນາະ ເຈັບເປັນນະ ໃຫ້ເອົາກອງທຶນເອົາອອກນະ 400,000 ກີບນະ. ແຕ່ຈາກມາມື້ນີ້ກໍມາໂອນໃຫ້ອ້າຍໄດ້ຢູ່ດີມີແຮງ ເນາະ ເຮັດໃດ ເນາະ ແຕ່ວ່າມື້ນີ້ນະ ນີ້ກໍຮອດຂັ້ນຕອນເພິ່ນທີ່ ເນາະ ມື້ນີ້ນະເມາະ ຜູກແຂນໃຫ້ຜູ້ເຈັບເປັນນັ້ນແຫຼະ ມາແຕ່ໂຮງໝໍ ຢູ່ນີ້ຢູ່ ມື້ນີ້ນະ ຄືເວົ້າແລ້ວເນາະ ທາງກອງທຶນມັນກໍມີເງິນ 400,000 ເນາະ ແຕ່ກໍຍາດຕິພີ່ນ້ອງເນາະ ກໍຜູ້ໝົດກໍມີເງິນຜູ້ລະ 50 ຜູ້ລະ 10 ພັນ 20 ພັນ ແລ້ວແຕ່ເນາະ ແຕ່ເຂົາວ່າລະມາຜູກແຂນນຳທີນີ້ແຫຼະ ເຂົາວ່າເຈັບເປັນອຸ່ນ ມາຢ້ຽມຢາມ ທາງກະເທິງກໍບໍ່ໄດ້ປະເນາະ ແມ່ນບໍ່ ນັບຖືຖືດີຢູ່ ມາຮັກປັນແພງໄປປັນໄຂ່ມື້ນີ້ນະ. ມື້ນີ້ເພິ່ນກໍມີວ່າ ໄກ່ຜູ້ໂອໂທຍຸງ ໄກ່ຜູ້ຈຸງ ໂຕໂຕເປັດ ເຕົາຫານ ເຊັ່ນກັນ ກົງຜາ ເຊັ່ນກະຕາ ກົງບົນ ແລະກໍມີກະຕົ້ມ ພໍຫາມ ມີເຂົ້າຫຼາມ ພໍມີກໍປີ ມີປາປຸກ ເຕົາເປັດ ປາກ ປາປາກ ເຕົາຫື ມີຕັບບົງມັນ ມີສັນໝໍປີ້ງ ເຂົາເວົ້າແຫຼະ ແລະກໍມີສິນແປວ່າ ນອນຫຼັບໄດ້ເງິນພັນມາເດີ ຊິເດີ ຍ່າເດີ ນອນຝັນໄດ້ເຈົ້າໄດ້ເງິນໝື່ນ ຕື່ມມາໄດ້ເງິນແສນ ແບກມືມາໄດ້ແກ່ມາໂຊດໂທດ ວ່າຜ່ານມາບຽດ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ຈົ່ງນຳລະຫວ່າງໂພຍພະຍັງ ຈົ່ງມີມາໃກ້ເຈັບໄດ້ໄຂ້ ບັດອັນນີ້ຈາກເດີ ເຮັດຕໍ່ໃຫ້ມັນປາໄດ້ ປີຊິມານີ້ ເຮັດໜ້າໃຫ້ມັນເຂົ້າ ປັ້ນເບົາມັນກໍ ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ ຄວາມມືລົງ ພຸດໂທ ນະໂມ ນະມັດ ກັບຈັດອອກໄປ ຈະເຂົ້າມາໃກ້ ຈະຫ້າມ ມົນທົນຫົວໂອນອອກໄປ ເຄາະເມືອງເວັນ ເຂັນປະເຊົາ ເຄາະເຈັບສັງ ເຄາະຈີ ເຄາະລົມເຈົ້າໄມ້ໄຂວ້ ປັດອອກໄປ ເຄາະຕາຍເຈົ້າໄມ້ຊ້າງ ປັດອອກໄປ ເຄາະໝູຈະເປັນ ເຄາະຈະປັດອອກໄປ ເຄາະຜີຈັບໃຈ ເຄາະຈະປັດອອກໄປ ເຄາະໝື່ນຜີປັນ ເຄາະຈະປັດອອກໄປ ເຄາະວັນຜີແຈ້ງ ເຄາະຈະປັດອອກໄປ. ໝົດໝໍກໍຢູ່ ມາເຮືອນຊ່າງ ໄປກົ້ມໜ້າຢູ່ໃດ ງ່າຍຕາຢູ່ເປົ້າເດີເຮີ້ຍ. ເຂົາວ່າຢ່າງແຄ່ນອນຫຼັບພັກຜ່ອນ ນີ້ແຫຼະເນາະ ຢູ່ດີມີແຮງມາເດີ ໃຫ້ດີເດີ ໄປ ໄປໂຮງໝໍແລ້ວ ໄປແລ້ວ ບັດນີ້ ມັນດີແລ້ວ ມັນເປັນເລີຍ ນີ້ຂັ້ນຕອນຜູກແຂນໃຫ້ຄົນເຈັບເນາະ ແຕ່ວ່າແມ່ນມາແຕ່ໂຮງໝໍ ແກ້ວເມທີບ ດີແລ້ວບັດນີ້ ຜູກແລ້ວ ເອີ ຜູກແຂນໃຫ້ເຈົ້າເຮືອນມາເລີຍ ຈາກຜູກແຂນແລ້ວກໍເພິ່ນກໍຫາພາເຂົ້າພາເພິ່ນມາກິນເນາະ ມາທານ ໄປຮະ ໄປເຮີ ເປັນຄົນທີ່ໄປບໍ່ຫຼາຍເນາະ ໂອ້ ຄົນບໍ່ມີເຮົາບໍ່ມາທີ່ວ່າຄົນຫຼາຍ ຫຼັງຈາກຮັບປະທານອາຫານເສັດແລ້ວກໍເຮົາຊິໄດ້ພາກັນໄປງານໃໝ່ຕໍ່ ງານນີ້ຊິສຳເລັດ ຫຼັງຈາກເນາະ ລວມກັນສະຫຼຸບກັນເລື່ອງເງິນ ແລ້ວກະໄປມອບເງິນອັນໃຫ້ຜູ້ທີ່ເສຍຊີວິດ ເງິນກອງທຶນເສຍຊີວິດຢູ່ເຮືອນຜູ້ເນາະ ຜູ້ກ່ຽວເນາະ ກອງທຶນເພິ່ນຖອນໂຮມໄດ້ເງິນ ແລ້ວກະເພິ່ນມາມອບໃຫ້ຄອບຄົວເສຍຊີວິດເນາະ ຈຳນວນ 6 ລ້ານ 6 ແສນ ປະມານ 40 ນີ້ລະ. ເຮັດໄປເລີຍນະ ເຮັດວຽດເຂົ້າບໍ່? ວຽດເຂົ້າ ວຽດເຂົ້າ ເພິ່ນແຕ່ງເຄື່ອງວຽດເຂົ້າ ເຄື່ອງວຽດເຂົ້າ ວຽດເຂົ້າຫາຜູ້ເສຍຊີວິດນັ້ນແຫຼະ. ວຽດເຂົ້າຕ້ອງ ໃນການມອບເງິນໃນມື້ນີ້ ຊັ້ນໃນຈຸດປະສົງຂອງຂະແໜງການທະຫານທ້ອງຖິ່ນ ກໍຄືກອງບັນຊາການທະຫານເມືອງຂອງພວກເຮົາ ເພື່ອປະຕິບັດຕາມແຜນທິດຊີ້ນຳຂອງກອງບັນຊາການຫັ້ນ ຕໍ່ກັບລະບຽບກອງທຶນ ຕໍ່ກັບເງິນສົງເຄາະທີ່ພວກເຮົາໄດ້ເຄີຍຈັດຕັ້ງປະຕິບັດກັນມາຫັ້ນ. ຊັ້ນໃນມື້ນີ້ ທາງຂະແໜງການຂອງພວກເຮົາເນາະ ຖືວ່າໄດ້ລົງມາມອບເງິນໃຫ້ກັບຄອບຄົວຂອງສະຫາຍໂງ່ ທີ່ວ່າໄດ້ເສຍຊີວິດໄປໃນຄັ້ງວັນທີເທົ່າໃດ ຄັ້ງວັນທີ 25 ເນາະ ໄດ້ຊິຈັບ ຈັບເລີຍລະ ບໍ່ໄດ້ຫັກຢູ່ນີ້ ມີຢູ່ຈຳນວນເງິນ 6 ລ້ານ 6 ແສນ 3 ແສນ 6 ລ້ານ 3 ແສນ 22 ພັນເນາະ. ໂອເຄ ວ່າຫັກເນາະ ແຕ່ເຫຼືອຈະໃຫ້ເປັນຂອງໂຄເບິດ. ທຸກຄົນ ນີ້ກະຫຼັງຈາກມອບເງິນສຳເລັດແລ້ວກະໄປສັງສັນຢູ່ໜ້າຫ້ອງໂມດພຸ້ນເນາະ ສະຫາຍໂທມ ເພິ່ນວ່າລົງປາໄດ້ບໍ່? ຕິດຕາມໄປນຳກັນເນາະ ລົງປາ ຕິດຕາມຕໍ່ໄປ ກິນປານຳກັນເດີ ກິນປານຳກັນ ໄປທຸກຄົນໄປ ເດີນທາງ. ໄປ ຕາມຫຼັງເຮົາ ຕາມຫຼັງເຮົາ. ຕອນນີ້ກໍມາຮອດເຮືອນເພິ່ນເລີຍ ເຈົ້າພາບ ສະຫາຍໂທມ ມາພີ້ ສະບາຍດີເຈົ້າພາບ. ສະບາຍດີ ໄດ້ກໍງາມບໍ່ ເວົ້ານະຂ້ອຍນີ້. ອັນນີ້ຄືອັນຜູ້ຍິງອັນຫ້ອງໂມດເພິ່ນເນາະ ກະແຕ່ເວະເພິ່ນກະເຊີນມາພີ້ ວ່າຈັກເພິ່ນຊິເຮັດເພິ່ນເນາະ ລົງໜອງລົງປາ ປະມານນີ້ລະ. ໂອ້ ແລ້ວເຈົ້າພີ້ ນີ້ມັນກະໝານຢູ່ເດ້. ມາສາມລະ. ຍັງຢູ່ ຫົວມະຂາມກັນຍັງພໍລະ. ອັນກົວໄມ້ກະໂດນະເຮີ້ຍເຈົ້າ ບໍ່ໄດ້ມີໄມ້ຫັ້ນນະ. ໄລ່ເຮົາກ່ອນເນາະ. ແມ່ເຖາະມື້ແລ້ວບໍ່ແມ່ເຖາະ? ມາແລ້ວຍັງມື້ເດີແມ່ເຖາະເນາະ. ໄດ້ຍັງມື້ກິນເຂົ້າກິນນ້ຳບໍ່ແມ່ເຖາະ? ລ້າງ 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 ເຮັດນີ້ເດີ ເຮັດ ເຮັດປະມານນີ້. ຂ້ອຍເຂົ້າໃຈແລ້ວ ຂ້ອຍເອົາເລື່ອງຫົວຫ້ອຍ. ຍ່າງເອົາເລີຍທຸກຄົນເອີຍ ປາບ້ານເຮົາ ບ້ານທາງນີ້ແຕ່ວ່າປາກັນຍາ ປາກິນແລບ ຈັກແລບບ່ອນອື່ນຊິ ເວົ້າບໍ່ຄືກັນ ເອີ້ນບໍ່ຄືກັນ. ເອົາຮັບເສຍເດ້. ມາ ເອົາ ທຸກຄົນມາ. ເງິນຢູ່ໃສ ເຂົາເສຍນີ້ ເຂົາມາເສຍ ເຮົາຖາມຕົວຈິງ ເຂົາຍັງທັນມາເສຍຢູ່ນີ້.